ສະບາຍດີທີ່ວຽງຈັນເດີພີ່ນ້ອງເດີເນາະ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວຄຳກໍຢູ່ສີຫອມຄືເກົ່າພີ່ນ້ອງ. ມື້ນີ້ແມ່ນວັນທີ 25 ເນາະ, 25 ເດືອນ 7 2026 ພາມາອັບເດດສີຫອມຄືເກົ່າພີ່ນ້ອງ. ເພິ່ນວ່າປິດແທ້ບໍ່ເນາະ, ວັນທີ 24 ຕອນແລງນີ້ໃຫ້ຂົນເຄື່ອງອອກເບິດ. ເອົ້າ 25 ພາມາອັບເດດນະພີ່ນ້ອງ. ມື້ວານນີ້ວ່າຊິມາຢູ່ ແຕ່ວ່າຫຼັບກ່ອນເນາະ. ພາມາເບິ່ງມື້ 25 ວ່າຊັ້ນຊະເນາະ. ວັນ 24 ຕອນແລງເພິ່ນບອກຂົນເຄື່ອງວ່າຊັ້ນເດ. ໂອເຄເນາະ, ຕອນນີ້ເວລາປະມານ 7 ໂມງຫຍັງພີ່ນ້ອງ. ມາເບິ່ງນຳກັນເນາະວ່າເປັນຈັ່ງໃດ ສີຫອມໃນຕຳນານນີ້ ປິດໄປແທ້ບໍ່ ຫຼືວ່າປິດບາງສ່ວນ ຫຼືວ່າຈັ່ງໃດເນາະ. ຄລິບນີ້ມີຄຳຕອບເດີພີ່ນ້ອງເດີ. ນີ້ເຮົາກະສູດເກົ່າເນາະ ບ່າວຄຳ ມາຮອດນີ້ກະລ້ຽວຊ້າຍໂລດເນາະ. ນີ້ກະຮ້ານຜັດໄທ ຮ້ານລາວຈະເລີນ ຫຼາຍອັນນະພີ່ນ້ອງ, ຮ້ານອາຫານຢູ່ນີ້ ເຕັມຊະຢູ່ນີ້ເນາະ. ນີ້ມາຮອດນີ້ກະລ້ຽວຊ້າຍໂລດ, ລ້ຽວຊ້າຍບ່ອນໂຮງໜັງບົວສະຫວັນເກົ່ານີ້ໂລດເນາະ, ບ່ອນຕຶກຊາຄອມແບັງນີ້ບໍ່ເນາະ. ໂອເຄ ເອົາມາເບິ່ງດູ ເພິ່ນປິດແລ້ວຊິເປັນຈັ່ງໃດພີ່ນ້ອງ. ຄົນຄືວ່າຍັງຫຼາຍຢູ່ເນາະ, ຈັກປິດແທ້ປິດປອມບໍ່ຮູ້ເລີຍ. ເອົາເປັນວ່າເບິ່ງນຳກັນນະພີ່ນ້ອງ. ດຽວຈອດລົດຢູ່ນີ້ແຫຼະເນາະ, ແລ້ວກະຍ່າງໄປເລາະເບິ່ງນຳກັນ. ໄປອັບເດດພີ່ນ້ອງ ສີຫອມບ້ານເຮົາເນາະ. ເອົາພີ່ນ້ອງ ຍ່າງຕໍ່ເນາະ, ຈອດລົດລຽບຮ້ອຍລະ ໄປເບິ່ງດູເນາະ ເປັນຈັ່ງໃດ. ກ້ຳຊ້າຍນີ້ບໍ່ໄດ້ປິດແນ່ນອນເນາະ, ເນື່ອງຈາກວ່າເປັນອາຄານສ່ວນໂຕວ່າຊັ້ນຊະເນາະ ຂອງດີມາກເດ້. ກ້ຳຂວານີ້ກະຄືເກົ່າເນາະ, ຂາຍດີຄືເກົ່າເນາະ, ຮ້ານແໜມເນືອງສີຫອມນີ້ນະ. ໂອເຄ ເຮົາເປີດເປັນໜ້າເປັນໜ້າໄປພີ່ນ້ອງ. ຟູດຄອດນີ້ເປີດແຕ່ສ່ວນໃດສ່ວນໜຶ່ງເນາະ, ສອງຮ້ານນີ້ກະປິດ. ເປັນຈັ່ງໃດເນາະ ມີເງິນຫຼາຍແລ້ວບໍ່ ສອງຮ້ານນີ້ ຫຼືວ່າເປັນຈັ່ງໃດເນາະ ບໍ່ເຫັນເປີດຫຼາຍມື້ແລ້ວເນາະ ສອງສາມຮ້ານນີ້ນະ. ເອົາ ເຂົ້າມາທາງໃນ ນີ້ກະຮ້ານໝາກໄມ້ສົດເນາະ, ອິນທະຜາລຳ ຖົ່ວລຽນ ຄົບ. ແຕ່ກີ້ກະງາມແລ້ວເດ້ພີ່ນ້ອງເນາະ, ມາຕອນນີ້ງາມກ່ອນເກົ່າ, ປັບປຸງໃໝ່ເນາະ. ຮ້ານໝາກໄມ້ນີ້ ຮູ້ສຶກວ່າໄຮເອັນເນາະ ຫຼືວ່າລັກຊູຣີຂຶ້ນແດ່ເນາະ, ລະດັບຕົ້ນໆນະພີ່ນ້ອງ ໃນປະເທດວ່າຊັ້ນຊະເນາະ. ຮ້ານໝາກໄມ້ກະໄດ້. ນີ້ ເຂົ້າມາບັດນີ້ຮອດສີ່ແຍກລະ, ສີ່ແຍກສີຫອມເຈົ້າເກົ່າເຈົ້າເດີມ. ອັບເດດ 25 ເດືອນ 6 ບໍ່ແມ່ນ 25 ເດືອນ 7 ເດີພີ່ນ້ອງ 2026. ສະໝອງປ້ຳໆເປີໆແລ້ວເນາະ, ເວົ້າກັບໄປກັບມາ. ສະກາຍແລັບປະເທດລາວ. ໂອ້ ຄັນໃຫຍ່ເດ້ເນາະ. ນັ່ງປະມານຫົກເຈັດຄົນນີ້ສະບາຍ. ໂອເຄ ຍ່າງມານີ້ຕໍ່ພີ່ນ້ອງ. ອັນນີ້ກະຮ້ານສະຕາບັກເປີດໃໝ່ເນາະ, ບໍ່ໄດ້ວ່າຄັ້ງຮ້ານທຳອິດໃນລາວເດ້ພີ່ນ້ອງເດີເນາະ, ຫົວຂໍ້ຫັ້ນນະ. ຄວາມໝາຍກະຄືເປີດໃໝ່ໃຈກາງນະຄອນຫຼວງ. ຄັນຊິວ່າລະ ອັນນີ້ຖືວ່າກາງສຸດແລ້ວເນາະ, ບໍ່ມີບ່ອນໃດກາງກ່ອນນີ້ລະ ໃນວຽງຈັນນະ. ຄັນວ່າໃຫ້ນັບຈຸດໃຈກາງແທ້ໆນີ້ ບ່າວຄຳນັບຢູ່ເຊັນເຕີພອຍເດີພີ່ນ້ອງເດີເນາະ. ຜູ້ໃດຊິວ່ານັບຢູ່ປະຕູໄຊ ຫຼືວ່ານັບຢູ່ທາດຫຼວງຫຍັງກະແລ້ວແຕ່ເນາະ, ສຳລັບບ່າວຄຳແມ່ນສີຫອມເນາະ, ເປັນໃນເມືອງແລ້ວວ່າຊັ້ນຊະເນາະ, ເປັນຈຸດໄຮໄລຂອງວຽງຈັນແລ້ວວ່າຊັ້ນຊະ. ເອົາ ໄປຕໍ່ນຳກັນພີ່ນ້ອງເນາະ. ຈັກລົດຈັກຄົນ, ຮ້ານຂາຍດອກໄມ້, ຮ້ານຂາຍຂະໜົມ ຄືເກົ່າເນາະ, ກ້ຳຂວາກ້ຳຊ້າຍນີ້. ຫຼືບໍ່ແໜ້ນກ່ອນເກົ່າວ່າພີ່ນ້ອງ. ເອົ້າ ຜູ້ໃດຄິດຈັ່ງໃດເນາະ? ຮູ້ສຶກວ່າຮ້ານນີ້ອອກມາແຕ່ທາງໃນບໍ່ເນາະ ຮ້ານໂຕນີ້ນີ້. ສອງຮ້ານນີ້ໜ້າຈະອອກມາແຕ່ທາງໃນນະພີ່ນ້ອງ. ກຳຂວາມືນີ້ຮ້ານປາເຕໂຊນີ້ຍັງຄືເກົ່າເນາະ ຍັງຢູ່ບ່ອນເກົ່າ ຮ້ານປາເຕໂຊ ຮ້ານກຸ້ງເຕັ້ນກຸ້ງຍ່າງເລີຍເນາະ ກຸ້ງເຕັ້ນ ກຸ້ງເຕັ້ນກຸ້ງຮ່ອນວ່າຊັ້ນຊະ. ນີ້ເດ້ ຮ້ານຂະໜົມ ຮ້ານຂະໜົມ ຮ້ານຖົ່ວລຽນ ຍັງຄືເກົ່າເນາະ ຍັງຈື່ຜູ້ສາວຂາຍຖົ່ວລຽນຢູ່ ວ່າຊັ້ນຊະ. ເອົາ ຜູ້ໃດຕ່າງຕາບໍ່ເນາະ ຈັບກ້ອງຢ່າງຊ້າໆເບິ່ງເດີພີ່ນ້ອງເດີເນາະ ເປັນຈັ່ງໃດ? ຫອຍທອດນີ້ໜ້າຈະອອກມາແຕ່ທາງໃນນະພີ່ນ້ອງ ຫອຍທອດຮ້ານພຸດຕາເດ້ເນາະ ໜ້າຈະອອກມາແຕ່ທາງໃນພຸ້ນ. ໂອ້ ຮ້ານຂາຍຖົ່ວລຽນ ຍັງຢູ່ບ່ອນເກົ່ານະພີ່ນ້ອງເນາະ ຍັງຢູ່ບ່ອນເກົ່າຢູ່ ຮ້ານຂາຍຖົ່ວລຽນ ໝາກໄມ້ນຳເຂົ້າເນາະ Season Fruit ວ່າຊັ້ນເດ ຜູ້ຊ່ຽວຊານດ້ານທຸລຽນ ແລະ ໝາກໄມ້ແປຮູບ ຢູ່ບ່ອນນີ້ ເພິ່ນຂຽນໃສ່ເນາະ. ຮ້ານຂາຍໝູປິ່ນຍັງຢູ່ເນາະ. ຮ້ານຂາຍໝູປິ່ນຍັງຢູ່ເດີພີ່ນ້ອງເດີ ທາງໜ້າ ບໍ່ໄດ້ແມ່ນໂຊນໃນເນາະ ຄັນຊິວ່າແລ້ວຈຸດນີ້ເປັນໂຊນທາງໜ້າວ່າຊັ້ນຊະເນາະ. ນີ້ ຂະໜົມຄົກນີ້ກໍຍັງຢູ່ ຂະໜົມຄົກ ປາໝຶກຖັງແຕກ ສີຫອມ ກໍຍັງຢູ່ເນາະ. ຮ້ານກ້ຽວໝູເດ້ງກໍຍັງຢູ່ເນາະ ນ້ຳມະພ້າວແຊບ ໝາກໄມ້ສົດກໍຍັງຢູ່ ນູນີຕີນໄກ່ດອງເນາະ ປິ່ນເຕົ້າຫູ້ ຊີ້ນໂຄຂຸນ ຕຳນານມະເຂືອຫຳມ້າ ໂອເຄ ມີແຕ່ຮ້ານຕຳນານນະພີ່ນ້ອງ. ຮ້ານທີທີ ພິດຊາຫວຽດນາມ ແຕ່ວ່າຂາຍຕີນໄກ່ເນາະ ຂາຍຕີນໄກ່ດອງ. ຮ້ານໝາກໄມ້ປັ່ນກໍຍັງຢູ່ເນາະ ຮ້ານແຊລມອນກໍຍັງຢູ່. ຮ້ານແຊລມອນ ຮ້ານໝາກເກົາລັດເນາະ ເກົາລັດກໍຍັງຢູ່ນີ້ພີ່ນ້ອງ. ປີ້ງຫອຍນາງລົມເນາະ ປີ້ງຫອຍນາງລົມ. ໂອ້ ດອກໄຟນີ້ ດອກໄຟຈົນເຫຼືອງ ດອກໄຟນີ້ ຈະຮ້ອນບໍ່ຮ້ອນແລ້ວ. ໂອ້ຍ ໄປກ່ອນລະເຮົານະ. ໂອ້ ເອົາ ປ້າຍຮ້ານຄືຊິບໍ່ເຫຼືອແລ້ວເນາະ ອີກ 5 ບາດນີ້ແມ່ນປ້າຍຮ້ານນີ້ໄປລະ. ຂອງແທ້ອີ່ຫຼີ. ໂກດັງກຸ້ງແຊ່ນະພີ່ນ້ອງ ໂກດັງກຸ້ງແຊ່ ຮ້ານມີຫອຍ ຍັງຢູ່ເດີພີ່ນ້ອງເດີ. ເບິ່ງ ຖ່າຍຕອນໂຊນທາງກາງໃຫ້ເບິ່ງເນາະ ຄືວ່າມືດແທ້. ນີ້ແມ່ນໂຊນທາງກາງເດີພີ່ນ້ອງ. ໂຊນທາງກາງນີ້ເພິ່ນເຄລຍແລ້ວເດີເນາະ. ໂອ້ ຖືວ່າໂລ່ງ ໂລ່ງເດີພີ່ນ້ອງ. ຮ້ານນີ້ເພິ່ນກໍເຄລຍອອກເບິດແລ້ວເນາະ ກໍຄືເພິ່ນຈະເຮັດເປັນຕຶກອາຄານເນາະ ຊາໄດ້ຍິນເພິ່ນລົມກັນໄດ໋ນະ. ກໍເຫຼືອແຕ່ສ່ວນໃດສ່ວນໜຶ່ງນະ ທີ່ຍັງຂາຍຢູ່ແຄມທາງວ່າຊັ້ນຊະ. ແຕ່ກີ້ເພິ່ນຈະຂາຍຢູ່ນີ້ເນາະ ເປັນແຖວເປັນແຖວໄປພີ່ນ້ອງ. ເຫຼືອແຕ່ໂຊນວານໆນີ້ເນາະ ໂຊນວານໆຍັງເປີດຢູ່. ນີ້ ຮ້ານເປີ້ນຍຳແຊບເນາະ ຮ້ານອາປາໝາລ່າຍັງຢູ່ເດີ. ເອົາ ເຫຼືອຮ້ານຜູ້ໃດແດ່ນີ້ ນີ້ ໂລ່ງໆນະພີ່ນ້ອງ ໂລ່ງໆ ໃຈຫາຍຈັກໜ້ອຍໜຶ່ງ. ຮ້ານບຸບເຟລາວ 24 ເປັນຈັ່ງໃດ ສ່ອງເບິ່ງດູ ເປັນຈັ່ງໃດທາງດ້ານໃນເນາະ. Seafood and Meat Buffet ລາວ 24 ເນາະ ສ່ອງເບິ່ງດູເປັນຈັ່ງໃດ. ຄືໜຶ່ງຄືວ່າໂຄສະນາພິລຶກແທ້ເນາະ. ຄົນບາງນະພີ່ນ້ອງເນາະ. ນີ້ 20 ໂດລາວ່າຊັ້ນເດເນາະ ລາຄາມັນຂຽນຢູ່ນີ້ ເປັນລາຄາກີບ ລາຄາໂດລາ ປະມານນີ້. ນີ້ ແງບເນາະ. ທາງຫຼັງເປັນບ່ອນຈອດລົດພີ່ນ້ອງເນາະ ກັບຫ້ອງນ້ຳ 4000 ກີບຕໍ່ໜຶ່ງຄັ້ງ. ນີ້ ເອົາ ອັນນີ້ກໍວານໆເດ້ ກຳຂວາມືນີ້ເດີເນາະ ກຳຂວາມືນີ້ແມ່ນວານໆ ທາງຕະຫຼາດສີຫອມໃນປັດຈຸບັນເນາະ. ນີ້ແຫຼະ ເປັນຈັ່ງໃດພີ່ນ້ອງ? ເບິ່ງເອົາຕາມນີ້ເນາະ ເປັນຈັ່ງໃດນະ ຕໍ່ໜ້າໂຮງແຮມດາວສະຫວັນໂຮເຕັນນີ້ເນາະ ໂຮເຕັນ ໂຮເທວນີ້. ນີ້ແຫຼະປັດຈຸບັນ ເພິ່ນເຄຍອອກແຕ່ວານນີ້ເນາະພີ່ນ້ອງເນາະ ເຄຍອອກຕັ້ງແຕ່ 12 ໂມງມື້ວານນີ້ເບາະ. ຖືວ່າລົດນີ້ເຕັມເນາະ ເປັນສາຍອອກມາເລີຍ. ເຫັນຮູບເພິ່ນເອົາລົງເດ້ເນາະ ປະມານຫັ້ນ ເຫັນວິດີໂອເພິ່ນເອົາລົງ. ເພິ່ນກໍມີຊີຄິວເນາະ ຊີຄິວຣິຕີ້ ມາອັນນັ້ນໃຫ້ ມາຍາມເນາະພີ່ນ້ອງ. ກໍຄືກັບປ້ອງກັນວ່າຊັ້ນຊະເນາະ ປ້ອງກັນເຫດການທີ່ບໍ່ຄາດຄິດຊີ້ນະ. ກໍປະມານນີ້ແຫຼະ. ນີ້ເດ້ ສີຫອມທາງດ້ານໃນ ທີ່ຈິງມັນກໍເປັນພື້ນໂລ່ງເດ້ພີ່ນ້ອງເນາະ ແຕ່ເມື່ອເວລາຄົນມາຂາຍເຄື່ອງ ບາງເທື່ອເພິ່ນອາດຈະມີການລ້າງເຄື່ອງ ລ້າງຂອງ ລ້າງຜັກ ລ້າງຫຍ້າ ມັນກໍຈະເປື້ອນແດ່ເນາະ. ແຮ່ງຍາມຝົນຕົກແຮ່ງຮ້າຍເນາະ ສະຢູ່ໃນບໍລິເວນນີ້ແຫຼະ ຍາມຝົນຕົກນະ. ຫຼາຍຄົນຄອມເມັນຢູ່ເນາະ ຢູ່ໃນເພຈເນາະ ເພິ່ນວ່າ ໂອ້ ສີຫອມຄວນປັບປຸງໄດ້ແລ້ວ ເພາະວ່າຍາມຝົນຕົກນີ້ແມ່ນເປື້ອນແຮງວ່າຊັ້ນເດເນາະ. ເອົາ ຕາມທີ່ຫຼາຍຄົນໄດ້ເຫັນໃນນັ້ນ ຄອມເມັນຜ່ານມາແຫຼະເນາະ. ນີ້ແຫຼະສີຫອມພີ່ນ້ອງ ສີຫອມອັບເດດລ່າສຸດ 7 ໂມງປາຍເນາະ ວັນທີ 25 ເດືອນ 7 ເນາະ 2026 ອັບເດດຕາມນີ້. ຫຼາຍຄົນຢາກຮູ້ເນາະວ່າຍ້າຍແທ້ບໍ່ ຫຼືວ່າຈັ່ງໃດ ກໍເບິ່ງຕາມນີ້ແຫຼະເນາະ. ກໍເບິ່ງຕາມນີ້ ຍ້າຍບໍ່ຍ້າຍກໍໄດ້ເນາະ. ກຳຂວາມືນີ້ກໍຍັງຄືເກົ່າເນາະ ກຳຫວານໆເດີພີ່ນ້ອງ ເຂົາເຈົ້າຮ້ອງນະ ຄືເກົ່າຢູ່ ຕາມນັ້ນ. ຄົນກໍຍັງມາເລື້ອຍໆ ພີ່ນ້ອງ. ເບິ່ງ ຈະຍ່າງໃຫ້ເບິ່ງຕື່ມເນາະ ຍ່າງໃຫ້ເບິ່ງຕື່ມວ່າຍັງເຫຼືອຮ້ານໃດທີ່ຍັງຂາຍແດ່ຊີ້ນະ. ເພາະຫຼາຍຮ້ານກໍອອກໄປນະພີ່ນ້ອງ ເອົາງ່າຍໆຊະເນາະ. ຮ້ານກຸ້ງເຜົາກໍຍັງຢູ່ນີ້ເນາະ ກຸ້ງເຜົາ ຫອຍແຄງ ຫອຍຫວານ ກໍຍັງຢູ່ບ່ອນເກົ່ານີ້ເນາະ. ນີ້ ທອດໜັງໄກ່ກໍຢູ່ນີ້ເບິ່ງ ຄືເກົ່າ. ໄສ້ກອກສົ້ມບ່າວແຈ້ງ ສີຫອມ ຍັງຢູ່ຄືເກົ່າ. ເອົາເດ ຫຼາຍຄົນກໍຍັງມາຊອກຢູ່ເນາະ ຫຼາຍຄົນກໍມາຂໍຄອນແທັກໄວ້ກ່ອນຊິຍ້າຍວ່າຊັ້ນ. ຫຼາຍຄົນກໍບໍ່ໄດ້ຂໍຄອນແທັກ ແລ້ວກໍບໍ່ຮູ້ວ່າໄປໃສເນາະ ຮ້ານຄ້າປະຈຳຫັ້ນນະ ຄວາມໝາຍ. ສີຫອມ ແກງມະເຂືອເທດໄທຫວຽດນາມ ສີຫອມບ້ານເຮົາພີ່ນ້ອງເອີຍ. ໄມ່ ມັນທຳງ່າຍ ເພາະມັນໃສ່ແຄ່ມະເຂືອເທດເລີຍ ຈົບ ແລ້ວກໍໃສ່ຂະໜົມ ກໍບໍ່ຮູ້. ຮ້ານກາເຟລາວ ຮ້ານບຸກກາເຟວຽງຈັນ ກາເຟປຶ້ມບໍ່ເນາະ ບຸກກາເຟນີ້ ຮ້ານນ້ຳປັ່ນ ໜ້າທະນາຄານສົ່ງເສີມກະສິກຳນະພີ່ນ້ອງ. Agriculture Promotion Bank ພາສາອັງກິດເນາະ ອ່ານຖືກອ່ານຜິດຂໍໂທດຂໍອະໄພເດີພີ່ນ້ອງເດີເນາະ ຮຽນໜ້ອຍເນາະ ເວົ້າໄປຊັ້ນແຫຼະ ຖືກແດ່ບໍ່ຖືກແດ່ກໍບໍ່ວ່າກັນເນາະ. ເປັນຮ້ານຂາຍເສື້ອຜ້າ ນີ້ ໂອ້ ບໍ່ໄດ້ຄືເກົ່າເລີຍພີ່ນ້ອງເດີ. ຄືວ່າເພິ່ນຊິວາງຮ້ານຕາມແຄມທາງນີ້ ບໍ່ແມ່ນເນາະ ບໍ່ໄດ້ວາງເດີ. ວາງຍາວຄືເກົ່າຈົນໄປສຸດຫໍວັດທະນະທຳຫັ້ນນະເນາະ. ກໍຮອດແຕ່ບ່ອນເກົ່ານີ້ ບໍ່ໄດ້ເກີນກວ່ານີ້ເນາະ. ຮ້ານຂາຍເສື້ອຜ້າຢາຈີນກໍຍັງມີຢູ່ນີ້ຢູ່. ນ້ຳເກັກຮວຍຖົ່ວດິນ ຢາດອງບໍ່ເນາະ ຢູ່ໃນຫັ້ນ ປະມານຫັ້ນ. ຮ້ານອາຫານອິນເຈຣາ ເອທິໂອເປຍ ເຣສໂຕຣອງເດ້ພີ່ນ້ອງ ເຣສໂຕຣອງ. ນີ້ກໍຮ້ານເຝີຊານເຮີຍ ເຝີຂາລາຍເນາະ. ພີ່ນ້ອງຜູ້ໃດເຫັນຕ່າງບໍ່ເນາະ ຫຼືວ່າຈັ່ງໃດ? ເບິ່ງຕາມນັ້ນແຫຼະເນາະ. ນີ້ ມີຮ້ານຂາຍເສື້ອຜ້າເນາະ ເສື້ອຜ້າແມ່ຍິງ. ນີ້ ໜໍ່ໄມ້ກໍຍັງມີຢູ່ພຸ້ນນະ ມີຮອດຂາຍໜໍ່ໄມ້ກັບແຈ່ວກະປິ. ຕັກອາຫານເລີ່ມຕົ້ນ 20 ພັນ 30 ພັນເນາະ ເມນູໜຶ່ງ 20 ພັນ ວ່າຊັ້ນຊະເນາະ. ເຍື່ອງໜຶ່ງຫັ້ນນະ ເລີ່ມຕົ້ນ 20 30 ເນາະ ມີສອງລາຄາ. ຊຸບຜັກນະພີ່ນ້ອງ. ນີ້ກໍແມ່ນຫອຍເນາະ. ໂອ້ ຫອຍ ຫອຍຕິ່ມຊຳ ເປັນຕາແຊບ. ນີ້ຂະໜົມຄົກ ໄຂ່ນົກກະທາສຽບໄມ້ໄໝ? ຂະໜົມຄົກ ຍໍຈືນ ປໍເປ້ຍ. ໂອ້ ມີເຂົ້າຈີ່ຈືນອີກ. ໂອ້ ເຮົາເດີນກ່ອນໜຶ່ງລອບ ເຮົາເດີນກ່ອນໜຶ່ງລອບ. ເຂົ້າຈີ່ຈືນ ປໍເປ້ຍເນາະ. ຄົບ ນີ້ກໍຮ້ານຍຳບໍ່ເນາະ ຮ້ານເລັ່ງໝາກໄມ້ ຍຳ. ມີໝາກຕ້ອງເນາະ ໝາກຕ້ອງ ໝາກມ່ວງ ໝາກນັດ ພີ່ນ້ອງ ຄົບ ຍຳຂອງແທ້. ນີ້ນະ ສີຫອມ. ເອົາ ຜູ້ໃດເຫັນຕ່າງບໍ່ ຫຼືວ່າຈັ່ງໃດ? ຮ້ານນວດເຈອິນເນາະ. ຕ້ອງໃຫ້ເຂົາຈິງ ອັນນີ້ຕ້ອງໃຫ້ຈິງ ຄືບ້ານເຮົາຢ່າງນີ້ກໍຕ້ອງມີ 199. ກໍຮ້ານອາຫານນະພີ່ນ້ອງ ຮ້ານຕຳ ຮ້ານຍຳ ອາເລັກຕຳຍຳວ່າຊັ້ນເດ້. ກິນອັນແຫ້ງ ກິນຫຼຽງນະ ອັນແຫ້ງນະໃຫຍ່. ຄົນກໍບໍ່ຄ່ອຍຫຼາຍປານໃດເນາະ ຕາມທີ່ເຫັນນີ້ໄດ໋ເນາະ. ດຽວຊິວ່າບໍ່ຖ່າຍໃຫ້ເບິ່ງເບິດນະພີ່ນ້ອງ ດຽວຊິວ່າເຮົາຖ່າຍແຕ່ກຳນີ້ຊີ້ນະ ເອົາຊິຖ່າຍໃຫ້ເບິ່ງເບິດເລີຍນີ້ ບໍ່ມີກັກເນາະ ເທົ່າໃດຄືເທົ່ານັ້ນ. ນີ້ແຫຼະ Enjoy Kitchen ບໍ່ນີ້. ໂອ້ ຄົບໝາກໄມ້ພີ່ນ້ອງ ໝາກໄມ້ ປີ້ງເຂົ້າ ປີ້ງໄຂ່ ຄົບ. ກຸ້ງຍັງຢູ່ຄືເກົ່າເນາະ ກຸ້ງເຕັ້ນນະ. ດາວສະຫວັນໂຮເທວ ຍັງຢູ່ຄືເກົ່າທາງໜ້ານີ້. ໂອ້ ຮູ້ສຶກວ່າຄົນຍ້າຍມານີ້ຫຼາຍເລີຍພີ່ນ້ອງ ໜ້າດາວສະຫວັນເລີຍເນາະ. ນີ້ ຮ້ານໝາກໄມ້ເນາະ. ກະປ໋ອງແຫ່ງເວລາວ່າຊັ້ນເດ້. ຮ້ານໝູປີ້ງ ຍຳແມງກະພຸນເຈົ້າແລກ ໝາລ່າ ປີ້ງໄສ້ກອກອີສານ. ຽວຖ່າຍເຮັດໜ້າປົກກ່ອນນະພີ່ນ້ອງເນາະ ຖ່າຍພາບເຮັດໜ້າປົກກ່ອນ. ນີ້ແຫຼະສີຫອມເນາະ ທາງຫຼັງກໍຊິມືດຈັກໜ້ອຍໜຶ່ງ ເນື່ອງຈາກບໍ່ມີໄຟເນາະ ເພິ່ນເຄຍຮ້ານເບິດລະ. ສີຫອມໃນປັດຈຸບັນ ປະມານນີ້ແຫຼະ. ຖ່າຍບ່າວຄຳເວົ້າຕາມຄວາມເປັນຈິງເນາະ ຮ້ານຕົວທາງໃນນີ້ຫາຍໄປປະມານ 90 ເປີເຊັນເນາະ ເຫຼືອ 10 ເປີເຊັນກໍມາຂາຍຢູ່ນອກ ເພາະວ່າຢູ່ນອກນີ້ປົກກະຕິກໍມີຢູ່ແລ້ວເນາະ ຢູ່ນອກຮ້ານອັນນີ້ນະ ກໍມີຮ້ານແບບນີ້ຢູ່ແລ້ວ ແຕ່ຕັ້ງແຕ່ບໍ່ແໜ້ນປານນີ້ເນາະ ແຕ່ເນື່ອງຈາກການຍ້າຍອອກໄປເນາະ ສ່ວນໃດສ່ວນໜຶ່ງກໍມາຂໍຢູ່ນອກຕື່ມເນາະ ກໍປະມານນີ້ເດ້ ກໍມາຈຸ້ມກັນຢູ່ນອກນີ້ເນາະ ກໍບໍ່ຮູ້ວ່າເພິ່ນຊິຍ້າຍໄປທາດດຳຫັ້ນແມ່ນມື້ໃດເພິ່ນຊິເປີດເນາະ ໄດ້ຍິນວ່າຊ່ວງເດືອນ 8 ຈຶ່ງຊິເປີດພີ່ນ້ອງ ຕ້ອງຕຽມການຕຽມນັ້ນຕຽມນີ້ກ່ອນເນາະ ຈຶ່ງຊິໄດ້ເປີດຫັ້ນນະ. ເຫດຜົນຫຼັກໆກໍບໍ່ມີຫຍັງຫຼາຍພີ່ນ້ອງ ຄືເພິ່ນເວົ້າແລ້ວ ເພິ່ນຈະສ້າງຕຶກເທົ່ານັ້ນແຫຼະເນາະ ບໍ່ແມ່ນວ່າປັບປຸງໂມດີຟາຍບໍ່ນີ້ເດ້ ບໍ່ແມ່ນປັບປຸງໂມດີຟາຍໂຊນທາງຫຼັງ ໂຊນທີ່ເພິ່ນມາຂາຍຫຼາຍໆຫັ້ນແຫຼະເນາະ ອັນນີ້ແມ່ນສ້າງຕຶກເລີຍວ່າຊັ້ນຊະເນາະ ບໍ່ໄດ້ແມ່ນໃຫ້ອາຫານເຂົ້າໄປຂາຍຕື່ມຫັ້ນນະເນາະ ຄວາມໝາຍ ນີ້ແຫຼະ. ມືດຕຶດໆ ຕາມນັ້ນ. ເບິ່ງກຳຂວາເນາະ ຕອນທຳມາຖ່າຍກຳຊ້າຍລະ ຖ່າຍກຳຂວາບັດນີ້ ທອດສາລະພັດ ຮ້ານທອດສາລະພັດ ແຕ່ວ່າຂາຍຕິ່ມຊຳ ຂາຍຊູຊິໂຣນເນາະ ຂາຍຊູຊິ. ເລື່ອງຂອງປ້າຍເນາະ ຂ້ອຍຢາກຂາຍອັນນີ້ ປ້າຍບໍ່ກ່ຽວ. ນີ້ກະ ນີ້ບໍ່ມີຫຍັງ ນີ້ເປັນນະໂຍບາຍໃຫ້ເນາະ ຂາຍປີ້ງອັນນີ້ນະ ຖືວ່າບໍ່ມີຊື່ຮ້ານກະໂອເຄເນາະ. ພຸດຕາປາເສັ້ນ ນີ້ ລາຄາ 40 ພັນເນາະ 40,000. ໂອເຄ ເອຊຽນ 1987 ເນາະ ເຟເວີ ຮ້ານພຸດຕາຫອຍທອດ. ປະມານນີ້ພີ່ນ້ອງ ຮ້ານນ້ຳປັ່ນໝາກໂມຈອກ 30 ພັນ ກໍມານີ້ເນາະ. ເອົາ ເບິ່ງຜູ້ສາວນີ້ກ່ອນ ທຳອິດນະ ຈຶ່ງວ່າກັນເດ້. ຖົ່ວລຽນນີ້ບໍ່ເຄີຍຂາດເດ້ພີ່ນ້ອງ. ຕັ້ງແຕ່ວ່າເຂົ້າມາສີຫອມນີ້ ບໍ່ເຄີຍເຫັນຖົ່ວລຽນວ່າມັນຊິຂາດເລີຍ ຈຸດນີ້ມາຕະຫຼອດ ມີມາຕະຫຼອດ ທຸກລະດູ ທຸກຊີຊັນບໍ່ເນາະ. ຮູ້ສຶກວ່າໄດ້ກິນທຸກຍາມເນາະ ບໍ່ຄືແຕ່ກີ້ ແຕ່ກີ້ມັນມາເປັນຍາມເນາະ ແຕ່ວ່າດຽວນີ້ນີ້ແມ່ນເຫັນເກືອບທຸກຍາມ. ອັນນີ້ໂຮອານຸໂຮເຕັນ ເພິ່ນວ່າຄືນໜຶ່ງ 500,000 ບໍ່ນະພີ່ນ້ອງ ກໍປະມານ 20 ດອນ 25 ດອນບໍ່ເນາະ ໂຮເຕັນໂຕນີ້. ໄດ້ຍິນ ເຫັນລຸງຊອນນີ້ເພິ່ນມາພັກເນາະ ກໍໄດ້ຖາມເພິ່ນວ່າເທົ່າໃດ ເພິ່ນກໍວ່າຈັ່ງຊັ້ນ ເວົ້າສູ່ຟັງຕໍ່. ໂຣຕີນາຊິມເນາະ ບໍ່ແມ່ນຕິບໍ່ນີ້ ອາບູບັກເກີ ຮາລາ ເຈົ້າເກົ່າເຈົ້າເດີມ. ລາຄາເນາະ 30 ພັນ 35 ພັນ 25 ກໍມີ ຫຼາຍລາຄາ. ຮ້ານໂຣຕີນະພີ່ນ້ອງ. ໝຶກທາໂກຍາກິ ໝາກໄມ້ຈຸບນ້ຳຕານ ເຄື່ອງຊູເວເນຍ ສະຕາບັກ. ປະມານນີ້. ຕຸກກະຕາກໍມີເນາະ ຕຸກກະຕາ ຂະໜົມປັງ ໝາກເຊີຣີ ດອກໄມ້ດອກຕອກເນາະ. ປະມານນີ້ແຫຼະ. ເອົາ ອັນນີ້ເພິ່ນຖ່າຍຫຍັງເນາະ ມາເບິ່ງກັນດູ. ເຫັນເພິ່ນລຽນຄິວກັນຖ່າຍຢູ່ເນາະ. Capture a moment ສີຫອມນະພີ່ນ້ອງ. ເອົາ ເບິ່ງຜູ້ສາວນີ້ກ່ອນທຳອິດນະ ເລື່ອງອື່ນຈຶ່ງວ່າກັນ. ລຽນແຖວກັນຖ່າຍຮູບວ່າຊັ້ນຊະ. ນີ້ກໍຮ້ານ Starbucks ເນາະ. ນີ້ ເພິ່ນລຽນແຖວຖ້າຖ່າຍຮູບຢູ່. ເຕັມເນາະ. ເງິນເຮ່ຍເດີຜູ້ສາວ ເງິນເຮ່ຍ. ນີ້ພີ່ນ້ອງ ປັ່ນຄາເຟ ເຫັນເງິນເພິ່ນເຮ່ຍລົງຫັ້ນເນາະ ໃບ 20 ພັນບໍ. ເອົາ Love Snap ວ່າຊັ້ນເດ. ໂອເຄ. ໂອ້ ຖືວ່າເປັນຈຸດໄຮໄລຈຸດໜຶ່ງເນາະ ຂອງສີຫອມພີ່ນ້ອງ. ເພິ່ນມີກົດເພື່ອເລີ່ມຖ່າຍ ເລີ່ມແບບໜັງສືພິມ ຊຳລະເງິນ ໜ້າຈໍຈະນັບຖອຍຫຼັງ ມີ five step ເນາະ ໃນການຖ່າຍຮູບ ປະມານນີ້ແຫຼະ. ເບິ່ງຊົງກະໜ້າຈະເປັນຄົນຈີນເນາະພີ່ນ້ອງເນາະ ປະມານນັ້ນ. ອັນນີ້ໄດ້ເປັນ ແຕ່ກີ້ກໍເປັນເສັ້ນຂາລ່ອງເນາະ ປັດຈຸບັນນີ້ກໍເປັນເສັ້ນຂາຂຶ້ນ. ຕົວນີ້ກໍໄດ້ ອອກໄປຊື່ຈະເປັນກອງລະຄອນລຳເນາະ ໄປທາງທວນຄຳພຸ້ນແຫຼະ. ຮ້ານຂາຍຄຳເຈ້ມືສັ້ນວ່າຊັ້ນຊະເນາະ. ປັດຈຸບັນນີ້ກໍລັອກເປັນຂາຂຶ້ນມານ້ຳຂອງເນາະ ພຸ້ນແຫຼະ ຈົນໄປສຸດຮ້ານອາມາໂຊນຢູ່ເທິງພຸ້ນແຫຼະເນາະ ວັດຈັນພຸ້ນແຫຼະ. ຂຶ້ນໄປເທິງນີ້ກໍໄດ້ ນີ້ເດ້ ຕຸກໆ ວຽງຈັນກໍຍັງມີຢູ່ເນາະ ຕຸກໆໃນຕຳນານເນາະ. ອາຍຸກໍຊິບໍ່ແມ່ນໜ້ອຍພີ່ນ້ອງ ຄືວ່າ 40-50 ປີຂຶ້ນໄປພຸ້ນແຫຼະເນາະ ລົດຕຸກໆນີ້ ເກີດມາບ່າວຄຳກໍເຫັນແລ້ວເນາະ. ນີ້ ສູນລວມຮ້ານນວດເນາະ. ໂອເຄ ເນາະ ປະມານນີ້ແຫຼະພີ່ນ້ອງ ກໍປະມານນັ້ນເນາະ. ປິດແທ້ເດີພີ່ນ້ອງເດີ ສີຫອມເນາະ. ບໍ່ມີຈັກຮ້ານເນາະ ຂາຍທາງໃນຫັ້ນນະ ທາງນອກນີ້ຍັງຄືເກົ່າເນາະ. ສະຫຼຸບແມ່ນປິດໂຕພື້ນທີ່ສ່ວນບຸກຄົນເນາະ ບໍ່ແມ່ນ ເພິ່ນຮ້ອງວ່າອີ່ຫຍັງ ບໍ່ແມ່ນພື້ນທີ່ສາທາລະນະເນາະ. ທາງຂ້າງນີ້ແມ່ນສາທາລະນະເດ້ພີ່ນ້ອງ ເພິ່ນອາດຈະເກັບຈັ່ງໃດ ບ່າວຄຳກໍບໍ່ຮູ້ເດີເນາະ. ຮ້ານຢູ່ແຄມທາງນີ້ນະ ກໍບໍ່ຮູ້ ຖ້າຜູ້ໃດຮູ້ກໍບອກບ່າວຄຳເດີເນາະ ສຳລັບຜູ້ໃດຮູ້ຫັ້ນນະ. ຖ້າຜູ້ໃດບໍ່ຮູ້ກໍບໍ່ຮູ້ເນາະ ຊິວ່າຈັ່ງໃດເນາະ ບໍ່ຮູ້ກໍບໍ່ຮູ້. ນີ້ຮ້ານສີຫອມ ກໍດີມາກເນາະ. ທາງໃນກໍມີບ່ອນນັ່ງກິນເຂົ້າ ມີຮ້ານຂາຍນັ້ນຂາຍນີ້ຢູ່ພີ່ນ້ອງ ດີມາກທາງໃນ. ເອົາ ພາໄປຊອມເບິ່ງຊະເນາະ ມີຫຍັງແດ່ທາງໃນນະ. ຊອມເບິ່ງໜ້ອຍໜຶ່ງ ຈັກ 30 ວິນາທີ ແລ້ວອອກມາຄືນເນາະ. ໂອເຄ ຫ້າມເອົາສັດລ້ຽງເຂົ້າມາພາຍໃນຮ້ານ. ນີ້ ທາງໃນກໍມີຮ້ານຂາຍຂະໜົມປັງ ຂາຍອາຫານທົ່ວໄປນີ້ແຫຼະ ທາງດ້ານໃນນີ້. ທາງໃນກໍເປັນດີມາກເນາະ ນີ້ ຂາຍໝາກໄມ້ ຂາຍນ້ຳໝາກພ້າວເນາະ. ໂອເຄ. ອົາ ແອເຢັນພີ່ນ້ອງທຸກຄົນເນາະ. ເຂົ້າມາກໍສະບາຍ ແມງວັນກໍຊິບໍ່ມີເນາະ ມີກໍຊິໜ້ອຍ ຊິວ່າບໍ່ມີເລີຍກໍຊິໂພດເນາະ. ເຂົາຊິວ່າໄຂ້ຕິດເຂົ້າອອກ ວ່າຫຍັງກໍຊິບໍ່ມີ ເພິ່ນວ່າອີກ ກັນໄວ້ກ່ອນເນາະ ວ່າມີແລ້ວກໍແລ້ວ ແຕ່ມີໜ້ອຍ ສ່ຳຫັ້ນແຫຼະ. ນີ້ແໜມເນືອງ ອັບເດດໃຫ້ເບິ່ງ ມີຮ້ານຂາຍຕິ່ມຊຳ ຊາລາເປົາ ແໜມເນືອງຄັນເຕັມຢູ່ກ້ຳນັ້ນ ພີ່ນ້ອງ ເພິ່ນຈະມາເປີດໂຕນີ້ໃຫ້ເຂົ້າໄປນັ່ງເນາະ. ຄັນເຕັມຢູ່ຟາກນັ້ນ ເພິ່ນຈະເປີດຮ້ານກ້ຳນີ້ໃຫ້ນັ່ງ ໂຕໂລໂກ້ເປັບຊີນີ້ເນາະ ຮ້ານໝີ່ເຊຍ. ອັນນີ້ຂອງແທ້ ເລາະເປີດເບິດ ເປີດປະເທດລາວນີ້ ມີບ່ອນເປີດບໍ່ເທົ່ານັ້ນແຫຼະ ເປີດໄດ້ເບິດ ຜົງນີ້ນະ. ຜູ້ສາວຫຼາຍແທ້ຫຼາຍວ່າພີ່ນ້ອງ ແຕກສວດໆເນາະ ຜູ້ສາວກໍໄດ້. ໂອເຄ ຂອບໃຈທີ່ເຂົ້າມາຮັບຊົມພີ່ນ້ອງເດີເນາະ. ອັບເດດລ່າສຸດເນາະ ວັນທີ 25 ເດືອນ 7 2027 ເນາະ ບັນຍາກາດທີ່ສີຫອມບ້ານເຮົາ ກໍປະມານນີ້ເນາະ. ຂອບໃຈທີ່ເຂົ້າມາຮັບຊົມພີ່ນ້ອງເດີເນາະ. ຝາກກົດຊຸບເປີແຕັງໃຫ້ເດີພີ່ນ້ອງເດີເນາະ. ຝາກກົດໄລ ກົດຕິດຕາມ ກົດຊັບສະໄຄຣບ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຖ່າຍມາຝາກພີ່ນ້ອງທຸກຄົນເນາະ ທັງຄົນລາວຢູ່ນອກປະເທດ ແລະ ໃນປະເທດເນາະ. ຂອບໃຈທີ່ເຂົ້າມາຮັບຊົມ ຖືວ່າອັບເດດລ່າສຸດວ່າຊັ້ນຊະເນາະ. ກໍພໍໄດ້ເບິ່ງນຳກັນຊີ້ລະ ບັນຍາກາດລາວເຮົາເນາະ. ເອົາ ໂຊກດີພີ່ນ້ອງ ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ ໄປກ່ອນເນາະ ບາຍບາຍ.